ວງພະບາງເຂັ້ມງວດ, ຫ້າມລົດທຸກປະເພດຈອດຕາມເສັ້ນທາງແຄມຂອງແຄມຄານເກີນ 5 ນາທີ, ລະເມີດປັບໃໝສູງສຸດ 1 ລ້ານກີບຕໍ່ຄັ້ງ. ວັນທີ 6 ມີນາ 2026 ຄະນະກຳມະການປົກຄອງນະຄອນຫຼວງພະບາງ ອອກແຈ້ງການການສັນຈອນ, ການນຳໃຊ້ລົດໃຊ້ຖະໜົນ ແລະ ຈຸດຈອດລົດລຽບຕາມເສັ້ນທາງແຄມຂອງແຄມຄານເຂດມໍລະດົກໂລກນະຄອນຫຼວງພະບາງ. ຄະນະກຳມະການປົກຄອງນະຄອນຫຼວງພະບາງແຈ້ງໃຫ້ຊາບວ່າ, ກ່ຽວກັບການສັນຈອນ, ການນຳໃຊ້ລົດໃຊ້ຖະໜົນ ແລະ ຈຸດຈອດລົດລຽບຕາມເສັ້ນທາງແຄມຂອງແຄມຄານເຂດມໍລະດົກໂລກນະຄອນຫຼວງພະບາງ ໃຫ້ປະຕິບັດຄື: ໜຶ່ງ, ກຳນົດໃຫ້ລົດຕູ້ທຸກປະເພດສາມາດແລ່ນເຂົ້າເສັ້ນທາງແຄມຄານແຄມຂອງ, ຈອດຮັບແຂກຊົ່ວຄາວຕາມປ້າຍທີ່ທາງການກຳນົດບໍ່ເກີນ 5 ນາທີ, ຫ້າມຈອດລໍຖ້າ ຫຼື ຈອດຖາວອນ, ໃຫ້ໄປຈອດຢູ່ເດີ່ນທາດຫຼວງ ຫຼື ຈຸດອື່ນໆທີ່ມີເງື່ອນໄຂຕາມຄະນະຮັບຜິດຊອບກຳນົດ. ສຳລັບລົດຂົນສົ່ງສິນຄ້າ, ວັດສະດຸອື່ນໆ ສາມາດຈອດໄດ້ຊົ່ວຄາວບໍ່ເກີນ 10 ຫາ 15 ນາທີເພື່ອສົ່ງເຄື່ອງ. ສອງ, ຫ້າມລົດຕູ້ທຸກປະເພດ, ລົດບໍລິການ, ລົດໂດຍສານທົ່ວໄປ ແລະ ລົດຕຸກໆ, ລົດຈຳໂບ້ ແລ່ນເຂົ້າເສັ້ນທາງກາງເມືອງ, ຖະໜົນສີສະຫວ່າງວົງ ເລີ່ມແຕ່ສີ່ແຍກໂຮງແຊກ ຫາສາມແຍກປາກຄານຢ່າງເດັດຂາດ, ຍົກເວັ້ນລົດທີ່ໄດ້ຮັບອະນຸຍາດ. ສຳລັບລົດທຸກປະເພດທີ່ມາສົ່ງແຂກໃສ່ບາດ ຈອດໄດ້ຊົ່ວຄາວເສັ້ນທາງແຄມຄານແຄມຂອງ ແລະ ຕ້ອງອອກຈາກພື້ນທີ່ກ່ອນ 7 ໂມງເຊົ້າ. ສາມ, ຫ້າມລົດທຸກປະເພດແລ່ນຂຶ້ນເສັ້ນທາງສາມແຍກທ່າເຮືອເມ ຫາສີ່ແຍກໂຮງແຊກ. ສີ່, ຫ້າມລົດຈັກ, ລົດມໍເຕີໄຟຟ້າ ແລະ ລົດຖີບທຸກປະເພດ ຈອດເສັ້ນທາງກາງເມືອງ ຫຼື ຂຶ້ນຈອດຄອງທາງຍ່າງ ຖະໜົນສີສະຫວ່າງວົງ ແຕ່ສາມແຍກຫໍພິພິທະພັນເບື້ອງເໜືອ ບ້ານຈຸມຄ້ອງ ຫາສີ່ແຍກຕາດໝໍ້ ບ້ານຊຽງມ່ວນ ຢ່າງເດັດຂາດ. ກຳນົດສະຖານທີ່ຈອດລົດຈັກໃຫ້ໄປຈອດຢູ່ແຄມຄານແຄມຂອງ ແລະ ຈຸດອື່ນໆທີ່ມີເງື່ອນໄຂ. ນອກຈາກສະຖານທີ່ດັ່ງກ່າວ ແມ່ນໃຫ້ຈອດຢູ່ຕາມປ້າຍທີ່ທາງການກຳນົດ. ຫ້າ, ມາດຕະການປັບໃໝຕໍ່ຜູ້ລະເມີດມີຄື: ໜຶ່ງ, ລົດຖີບ ແລະ ລົດມໍເຕີໄຟຟ້າ ປັບໃໝຄັ້ງທີ 1 ປັບໃໝ 100,000 ກີບຕໍ່ຄັນ, ຄັ້ງທີ 2 ປັບໃໝ 200,000 ກີບຕໍ່ຄັນ, ຄັ້ງທີ 3 ປັບໃໝ 300,000 ກີບຕໍ່ຄັນ. ສອງ, ລົດຈັກ ປັບໃໝຄັ້ງທີ 1 ປັບໃໝ 200,000 ກີບຕໍ່ຄັນ, ຄັ້ງທີ 2 ປັບໃໝ 300,000 ກີບຕໍ່ຄັນ, ຄັ້ງທີ 3 ປັບໃໝ 400,000 ກີບຕໍ່ຄັນ. ສາມ, ລົດຈຳໂບ້, ລົດຕຸກໆສາມລໍ້, ສີ່ລໍ້ ປັບໃໝຄັ້ງທີ 1 ປັບໃໝ 300,000 ກີບຕໍ່ຄັນ, ຄັ້ງທີ 2 ປັບໃໝ 400,000 ກີບຕໍ່ຄັນ, ຄັ້ງທີ 3 ປັບໃໝ 500,000 ກີບຕໍ່ຄັນ. ສີ່, ລົດຕູ້, ລົດກະບະ, ລົດຈິບ, ລົດເກັງ ປັບໃໝຄັ້ງທີ 1 ປັບໃໝ 300,000 ກີບຕໍ່ຄັນ, ຄັ້ງທີ 2 ປັບໃໝ 500,000 ກີບຕໍ່ຄັນ, ຄັ້ງທີ 3 ປັບໃໝ 1 ລ້ານກີບຕໍ່ຄັນ. ລົດທຸກປະເພດທີ່ລະເມີດກວ່າສາມຄັ້ງຂຶ້ນໄປ ຈະຖືກປັບໃໝຄູນສອງເທົ່າຂອງອັດຕາປັບໃໝຄັ້ງທີ 3 ແລະ ພ້ອມທັງກັກໃບຂັບຂີ່ໄວ້ຊົ່ວຄາວ 3 ຫາ 6 ເດືອນ. ກໍລະນີທີ່ຮ້າຍແຮງໄປກວ່ານັ້ນ ຈະຖືກປັບໃໝສາມເທົ່າຂອງອັດຕາປັບໃໝ, ພ້ອມກັກລົດໄວ້ 1 ຫາ 3 ເດືອນ ແລະ ດຳເນີນຄະດີຕາມກົດໝາຍ. ຫົກ, ແຈ້ງການສະບັບນີ້ນຳໃຊ້ຊົ່ວຄາວ ເພື່ອແກ້ໄຂຄວາມແອອັດຂອງການສັນຈອນໃນເຂດມໍລະດົກໂລກ. ເຈັດ, ມອບໃຫ້ຫ້ອງການໂຍທາທິການ ແລະ ຂົນສົ່ງນະຄອນ, ເຈົ້າໜ້າທີ່ຈະລາຈອນນະຄອນ ເປັນເຈົ້າການລົງປະຈຳແຕ່ລະເສັ້ນທາງ, ຕິດຕາມກວດກາຢ່າງເຂັ້ມງວດ, ເລີ່ມຈັດຕັ້ງປະຕິບັດນັບແຕ່ວັນລົງລາຍເຊັນເປັນຕົ້ນໄປ.